ສະບາຍດີ. ໃນວິດີໂອນີ້ອາຈານຈະມາສອນວິທີການອ່ານຊື່ທາດປະສົມຮີໂດກາບົວ ທີ່ວ່າເພິ່ນໃຫ້ສູດໂຄງສ້າງໃນລັກສະນະທີ່ວ່າໃຫ້ແບບຂີດເສັ້ນພັນທະມາເນາະ. ແບບນີ້ນ້ອງໆຫຼາຍໆຄົນຈະງົງຢູ່ໃນບາງຂໍ້. ອາຈານຈະມາອະທິບາຍໃຫ້. ໂຕນີ້ມັນກໍບໍ່ໄດ້ຍາກເນາະ. ດຽວເຮົາມາເບິ່ງນຳກັນເລີຍວ່າເຮົາຈະອ່ານໃນລັກສະນະແບບໃດເນາະ. ຄືຢູ່ໃນນີ້ຂໍ້ທີ່ ກ ຂໍ້ ກ ເພິ່ນຈະໃຫ້ເສັ້ນພັນທະມາຍາວໆແບບນີ້ແມ່ນບໍ່? ໃຫ້ນ້ອງໆຕ້ອງຈຳແນກໃຫ້ໄດ້ວ່າໂຕໃດມີກາບອນເນາະ. ຄືບ່ອນສຸດທ້າຍກັບແຕ່ລະມຸມຢູ່ນີ້ຈະມີກາບອນຢູ່ໃນນີ້ ນີ້ ກາບອນ ບ່ອນທີ່ເປັນມຸມນີ້ ແລ້ວກໍບ່ອນສຸດທ້າຍເນາະ. ນີ້ ສັງເກດຈະມີກາບອນຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຕົວແມ່ນບໍ່? ແລ້ວຢູ່ໃນນີ້ຈະບໍ່ມີກິ່ງເລີຍແມ່ນບໍ່? ບໍ່ມີກິ່ງ ແລ້ວກໍບໍ່ມີພັນທະຄູ່. ໂຕນີ້ກໍໝາຍເຖິງແຕ່ລະພັນທະຕໍ່ກັນ. ເວລານີ້ເຮົາຈະນັບ ແມ່ນເຮົານັບ ໜຶ່ງ ເບື້ອງໃດໄປກໍໄດ້ເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຢູ່ນີ້ເນາະ ຫ້າ ຫົກ ເຈັດ ແປດ ເກົ້າ ມີທັງໝົດຢູ່ເກົ້າຕົວ. ກາບອນ ໃສ່ກາບອນຍາວເກົ້າຕົວ ເຮົາອ່ານຄຳນຳໜ້າວ່າຫຍັງ? ຕ້ອງເປັນໂນນາມບໍ່? ໂນນາມ ມີແຕ່ອ່ານວ່າໂນນາມເທົ່ານີ້. ດຽວອາຈານຊິຂຽນຂະຫຍາຍໃຫ້ເບິ່ງເນາະ. ເບິ່ງແບບນີ້ອາດຈະງົງ. ເວລາເຮົາຂຽນຂະຫຍາຍກໍຄື ໂຕນີ້ຈະເປັນ CH3 ບໍ່? ໂຕສຸດທ້າຍ CH3 ກາບອນໂຕນີ້ ເພາະວ່າກາບອນແຕ່ລະໂຕຕ້ອງມີສີ່ພັນທະບໍ່? ສະແດງວ່າຖ້າໂຕນີ້ມີກາບອນຕ້ອງມີອີກສາມພັນທະ ຄືຮີໂດຢູ່ສາມຕົວ. ຂີດໄປ ໂຕນີ້ CH2 ນີ້ ໂຕນີ້ໜຶ່ງພັນທະ ໜຶ່ງພັນທະ ຍັງຮີໂດຢູ່ສອງຕົວ. ໂຕຕໍ່ໄປຄືກັນ CH2 ນີ້ ໂຕນີ້ເຫັນບໍ່? ໂຕຕໍ່ໄປ CH2 ຕໍ່ໄປ CH2 ເຫັນບໍ່? ຂຶ້ນໄປ CH3 CH2 ເນາະ ນີ້ ມາຫາໂຕນີ້ເຫັນບໍ່? ລົງໄປ CH2 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຕໍ່ໄປ CH2 ຕໍ່ໄປ CH3 ນີ້. ຖ້າເຮົາຂຽນເປັນເສັ້ນພັນທະທຳມະດາ ຄືເຮົາຂຽນສູດໂຄງສ້າງແບບຫຍໍ້ທຳມະດາ ມັນຈະເປັນແບບນີ້ແມ່ນບໍ່? ແຕ່ວ່າຖ້າເຮົາຢາກຂຽນແບບເປັນເສັ້ນ ແບບຂີດເສັ້ນໃສ່ ມັນກໍຂຽນແບບເທິງນີ້. ອ່ານຊື່ຄືກັນເນາະ ອ່ານຊື່ຄືກັນ. ໃຫ້ນ້ອງໆເຂົ້າໃຈແບບນີ້ ແລ້ວເພິ່ນຈະຂຽນແນວໃດມາ ເຮົາກໍຈະອ່ານໄດ້ໝົດເນາະ. ມາເບິ່ງຂໍ້ທີ່ ຂ ໄຂ່ ຂໍ້ທີ່ ຂ ໄຂ່ ຢູ່ໃນນີ້ ສັງເກດເບິ່ງວ່າສາຍກາບອນຍາວທີ່ສຸດຂອງເຮົາແມ່ນໂຕໃດ? ໂຕກາບອນໂຕໜຶ່ງນີ້ ກາບອນໂຕໜຶ່ງ ອັນນີ້ກໍໂຕໜຶ່ງ ແຕ່ລະເຈນີ້ກາບອນ ແລ້ວກໍໂຕທີ່ຢູ່ໃນ ມີປ້ອມ ແຕ່ລະປ້ອມນີ້ແມ່ນມີກາບອນ ນີ້ ກາບອນ ກາບອນ ໂຕນີ້ກາບອນ ອັນນີ້ກໍກາບອນ. ສັງເກດສາຍກາບອນທີ່ຍາວທີ່ສຸດກໍຄື ໜຶ່ງ ສອງ ສາມ ສີ່ ຫ້າ ຫົກ ຊື່ໆໄປເລີຍແມ່ນບໍ່? ສາຍກາບອນຍາວເຮົາມີຫົກຕົວ. ເວລາເຮົາໝາຍໃສ່ກໍໝາຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແມ່ນບໍ່? ແລ້ວພັນທະ ຫຼືວ່າກິ່ງ ກິ່ງຈະມີຢູ່ຕຳແໜ່ງໃດ? ສັງເກດເບິ່ງຕົວທີ່ເຮົາບໍ່ໄດ້ນັບໝາຍເລກໃສ່ນີ້ ໂຕນີ້ກໍໝາຍເຖິງກິ່ງບໍ່? ຊຶ່ງວ່າມັນຈະເປັນກາບອນຢູ່ນີ້ ກາບອນຢູ່ນີ້ເຫຼືອຮີໂດຈັກຕົວ? ເຫຼືອສາມຕົວແມ່ນບໍ່? ເປັນ CH3 ນີ້ ໂຕນີ້ກໍ CH3 ໂຕຕໍ່ໄປກໍຄືກັນບໍ່? ນີ້ ສະແດງວ່າມີກິ່ງຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແລ້ວເປັນກິ່ງຂອງເມຕິນບໍ່? ເປັນກິ່ງຂອງເມຕິນ. ເວລານີ້ເຮົາອ່ານຊື່ແມ່ນຕ້ອງບອກຕຳແໜ່ງຂອງກິ່ງກ່ອນເນາະ ອ່ານຊື່ກິ່ງກ່ອນ. ຕຳແໜ່ງຂອງກິ່ງຢູ່ຕຳແໜ່ງທີສອງ ຊຶ່ງວ່າມີສອງຕົວແມ່ນບໍ່? ເຮົາກໍໃຊ້ 2.2 ສອງຕົວຈຶ່ງ 22 ບໍ່? ແລ້ວກໍຢູ່ຕຳແໜ່ງທີສາມນີ້ມີສອງຕົວຄືກັນ ເປັນ 3.3 ນີ້ ຕຳແໜ່ງທີສີ່ .4 ຕຳແໜ່ງທີຫ້າຄືກັນ 5.5 ແລ້ວໄປຕໍ່ຕົວອັກສອນມັນໃຊ້ຂີດຕໍ່. ກິ່ງທັງໝົດມີຈັກຕົວຢູ່ໃນນີ້? ແປດຕົວແມ່ນບໍ່? ແປດຕົວ ຄຳນຳໜ້າວ່າ ອົກຕາເນາະ ອົກຕາ. ສອງຕົວແມ່ນຄຳນຳໜ້າ ດີ ສາມຕົວແມ່ນ ຕຣີ ແມ່ນບໍ່? ສີ່ຕົວແມ່ນ ເຕຕາ ຫ້າຕົວ ເປນຕາ ຫົກຕົວ ເຮັກຕາ ເຈັດຕົວ ເຮຕາ ແປດຕົວ ອົກຕາ. ຕ້ອງຈື່ຕົວນີ້ເນາະ. ແລ້ວເວລານີ້ ແປ ປດຕົວແມ່ນບໍ່? ແຕ່ວ່າກິ່ງຕົວນີ້ເປັນກິ່ງຂອງເມຕິນ ກໍອົກຕາເມຕິວ ລົງທ້າຍຄຳວ່າ ໃສ່ຄຳວ່າຍາວຫົກແມ່ນເຮັກ ເຮັກຊາມ ໂອເຄເນາະ ລົງທ້າຍຄຳວ່າເຮັກຊາມ ແລ້ວມີແຕ່ເທົ່ານີ້ ບໍ່ໄດ້ຍາກ ບໍ່ໄດ້ຍາກ ມີແຕ່ອ່ານບອກຕຳແໜ່ງຂອງກິ່ງ ແລ້ວອ່ານຊື່ກິ່ງກ່ອນ. ນີ້ ຄຳນຳໜ້າກິ່ງມີແປດຕົວແມ່ນບໍ່? ອັນນີ້ແປດຕົວ ແມ່ນເຮົາຈຶ່ງຄຳວ່າອົກຕານີ້ ເມຕິນແມ່ນຊື່ຂອງກິ່ງ CH3 ຕົວນີ້. ໂອເຄ ໄປເບິ່ງຂໍ້ຕໍ່ໄປເລີຍ ຂໍ້ ຂ. ສັງເກດເບິ່ງຂໍ້ ຂ ເຮົາເບິ່ງວ່າມັນຈະມີກິ່ງ ແລະກໍມີພັນທະສອງບໍ່? ຖ້າມີພັນທະສອງ ພວກອັງແກນນະ ອັງແກນມີພັນທະສອງ ເວລາເຮົາອ່ານຊື່ພັນທະສອງຢູ່ໃກ້ເບື້ອງໃດ ແມ່ນເຮົາຕາມໝາຍເລກໜຶ່ງໃສ່ເບື້ອງນັ້ນ. ເຮົາຈະຕາມໜຶ່ງ ສອງ ສາມບໍ່? ສີ່ ຫ້າ ຫົກ ເຈັດ ນັບໄປສາຍຍາວທີ່ສຸດ. ສະແດງວ່າຕົວນີ້ຈະໝາຍເຖິງກິ່ງບໍ່? ກິ່ງ ເຊິ່ງວ່າຢູ່ໃນນີ້ ຈະມີກາບອນຕົວໜຶ່ງຢູ່ນີ້ບໍ່? ກາບອນຕົວໜຶ່ງຢູ່ນີ້ ຕົວໜຶ່ງຢູ່ນີ້ ສະແດງວ່າຕົວນີ້ ກາບອນຕົວທີ່ຢູ່ນີ້ມີໜຶ່ງພັນທະ ສອງພັນທະ ຍັງເຫຼືອຮີໂດຣຊັດຈັກຕົວ? ສອງຕົວແມ່ນບໍ່? ສະແດງວ່າຕົວນີ້ເປັນ CH ເທົ່າໃດ? CH2 ນີ້ຕົວນີ້ເດ້ ມີພັນທະຕົວດຽວນີ້ ສະແດງວ່າກາບອນຕົວໜຶ່ງຢູ່ນີ້ ພັນທະແມ່ນຍັງເຫຼືອສາມຕົວແມ່ນບໍ່? ສະແດງວ່າຮີໂດຣສາມຕົວ ຕົວນີ້ເປັນ CH2 CH3 ເປັນກິ່ງຂອງຫຍັງ? ຂອງເອຕິນບໍ່? ຂອງເອຕິນ. ສະນັ້ນ ອ່ານຊື່ ອ່ານກິ່ງກ່ອນເນາະ ເຮົາອ່ານວ່າ 4 ເອຕິນ 4 ເອຕິວ ລອງບອກຕຳແໜ່ງຂອງພັນທະຄູ່ກ່ອນເນາະ ພັນທະຄູ່ຢູ່ຕຳແໜ່ງທີສອງແມ່ນສອງ ສອງ ໃສ່ກາບອນຍາວແມ່ນເຈັດຕົວແມ່ນບໍ່? ເຮັກເຊນ ເຮັກແຕນເນາະ ເຈັດຕົວແມ່ນເຮັກແຕນ ບໍ່ແມ່ນເຮັກເຊນ ເຮັກແຕນ ຕົວຕໍ່ເນາະ ເຮັກແຕນ ໂອເຄ 4 ເມຕິນ 2 ເຮັກເຊນ ສີ່ນີ້ແມ່ນຕຳແໜ່ງຂອງພັນທະ ຕຳແໜ່ງຂອງກິ່ງຕົວນີ້ເນາະ ກິ່ງຕົວນີ້ 4 ເອຕິນ ເອຕິນຕົວນີ້ ສອງນີ້ແມ່ນຕຳແໜ່ງຂອງພັນທະຄູ່ ພັນທະຄູ່ຢູ່ຕຳແໜ່ງທີສອງບໍ່? ສອງ ເຮັກເຊນ ແມ່ນໃສ່ກາບອນຍາວນີ້ເຈັດບໍ່? ເຈັດຕົວ ເຮົາລົງທ້າຍຄຳວ່າເຮັກ ເຮັກແຕນ ເຮັກແຕນ ບໍ່ແມ່ນເຮັກເຊນ ເຮັກແຕນ ໂອເຄ ເຮັກແຕນເນາະ ເພາະວ່າຕົວນີ້ເປັນອັງແກນ ເຮົາຈຶ່ງລົງທ້າຍດ້ວຍສະຫຼະແອນ. ໂອເຄ ເບິ່ງຂໍ້ຕໍ່ໄປເລີຍ ຂໍ້ຕໍ່ໄປແມ່ນຂໍ້ ງ ແມ່ນບໍ່? ຂໍ້ ງ ເຮົາສັງເກດເຫັນວ່າມັນຈະເປັນວົງບໍ່? ເປັນວົງ ເປັນວົງຫຍັງ? ວົງສີ່ເຈແມ່ນບໍ່? ວົງສີ່ເຈ ແຕ່ວ່າບໍ່ມີພັນທະຄູ່ເນາະ ແຕ່ວ່າຈະມີກິ່ງຕົວໜຶ່ງອອກມາຢູ່ນີ້ແມ່ນບໍ່? ກິ່ງຕົວໜຶ່ງອອກມາຢູ່ນີ້. ເວລານີ້ກິ່ງເຮົາຈະໝາຍເລກໜຶ່ງໃສ່ກໍໄດ້ ຫຼືວ່າເຮົາບໍ່ໝາຍໃສ່ກໍບໍ່ເປັນຫຍັງເນາະ ເພາະວ່າກິ່ງຕົວນີ້ ນີ້ ສັງເກດເບິ່ງ ຖ້າມັນໄປຢູ່ໃສກໍໜຶ່ງໜຶ່ງຄືກັນແມ່ນບໍ່? ຖ້າເຮົາຕາມໝາຍເລກໜຶ່ງນີ້ ໜຶ່ງ ສອງ ສາມ ສີ່ ນີ້ ຈັ່ງໃດມັນກໍອ່ານວ່າໜຶ່ງຢູ່ແລ້ວ. ສະນັ້ນເຮົາມີແຕ່ອ່ານວ່າຕົວນີ້ກໍມີກາບອນຕົວໜຶ່ງຢູ່ນີ້ ກາບອນຕົວນີ້ຄ້າຍຄືກັບຕົວນີ້ແມ່ນບໍ່? ຄ້າຍຄືກັບຕົວນີ້ ສະແດງວ່າເປັນຫຍັງ? ກິ່ງຂອງເອຕິນຄືກັນບໍ່? ເອຕິນຄືກັນ ເຮົາກໍອ່ານວ່າ ເອຕິວ ນີ້ ເອຕິວເນາະ ອາຈານເອົາບິດຕົວນີ້ຊະ ເອຕິວ ລົງທ້າຍດ້ວຍ ວົງຕົວນີ້ເປັນວົງສີ່ເຈແມ່ນບໍ່? ວົງສີ່ເຈ ສະນັ້ນມີກາບອນສີ່ຕົວ ໜຶ່ງ ສອງ ສາມ ສີ່ ສີ່ຕົວ ແຕ່ວ່າຕົວນີ້ ພວກທີ່ເປັນວົງນີ້ ເຮົາຕ້ອງໃຊ້ຄຳນຳໜ້າວ່າ ຊີໂກລ ຊີໂກລ ແລ້ວວົງສີ່ເຈ ກາບອນສີ່ຕົວແມ່ນບູບໍ່? ບູຕານ ຊີໂກລບູຕານ ໂອເຄ ເອຕິວ ຊີໂກລບູຕານ ເອຕິວແມ່ນຕົວນີ້ເນາະ ແລ້ວຊີໂກລແມ່ນຄຳນຳໜ້າຂອງວົງ ບູຕານແມ່ນກາບອນມີສີ່ ວົງສີ່ເຈ ມັນກາບອນມີສີ່ຕົວ ແມ່ນບູຕານບໍ່? ຫຼືວ່າບ່ອນນີ້ເຮົາຈະໃຊ້ຄຳວ່າ 1 ເອຕິນກໍໄດ້ເນາະ ຖືກຄືກັນ. ໂອເຄ ຕໍ່ໄປຂໍ້ ງ ລອງເບິ່ງຂໍ້ ງ ເນາະ ຂໍ້ ງ ສັງເກດເຫັນວ່າຈະມີຫຍັງ? ຈະມີພັນທະສາມບໍ່? ຈະມີພັນທະສາມ. ສັງເກດເບິ່ງ ໂຕນີ້ກາບອນຈະມີຕົວໜຶ່ງຢູ່ນີ້ ຕົວໜຶ່ງຢູ່ນີ້ ຕົວໜຶ່ງຢູ່ນີ້ ຕົວໜຶ່ງຢູ່ນີ້. ເຮົານັບໄປສາຍທີ່ຍາວທີ່ສຸດ ຕົວໜຶ່ງຢູ່ນີ້ ນີ້ ຕົວໜຶ່ງຢູ່ນີ້ ເຫັນບໍ່? ຕົວໜຶ່ງຢູ່ນີ້ ແລ້ວກໍຕົວໜຶ່ງຢູ່ສຸດທ້າຍນີ້. ແລ້ວແຕ່ລະທີ່ມີເຈມີມຸງນີ້ກໍ ຕົວໜຶ່ງຢູ່ນີ້ ຕົວໜຶ່ງຢູ່ນີ້ ຕົວໜຶ່ງກໍຢູ່ນີ້ ເຫັນບໍ່? ເວລານີ້ເຮົານັບແມ່ນເຮົານັບໄປຫາສາຍທີ່ຍາວທີ່ສຸດ. ສາຍທີ່ຍາວທີ່ສຸດ ເຮົາຈະຕັ້ງໜຶ່ງສາຍ ເບື້ອງທີ່ວ່າຢູ່ໃກ້ພັນທະຄູ່ ພັນທະສາມ ເຫັນບໍ່? ພັນທະສາມຢູ່ໃກ້ເບື້ອງນີ້ ເຮົາກໍໝາຍເລກໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ສາຍກາບອນຍາວເຮົາມີແປດຕົວ. ແລ້ວເວລາອ່ານຊື່ແມ່ນເຮົາຕ້ອງອ່ານກິ່ງກ່ອນ. ໂຕນີ້ເປັນກິ່ງຂອງເອຕິນບໍ່? ໂຕນີ້ເປັນກິ່ງຂອງເມຕິນ. ໂຕນີ້ກັບໂຕນີ້ຈະເປັນກິ່ງບໍ່? ກິ່ງຂອງເອຕິນກັບເມຕິນແມ່ນເຮົາອ່ານກິ່ງຂອງເອຕິນກ່ອນ ເອຕິວ. ເອຕິວຢູ່ຕຳແໜ່ງທີຫ້າບໍ່? ເຮົາກໍຫ້າເອຕິວ ນີ້ ແລ້ວຈຶ່ງມາອ່ານຊື່ຂອງຫົກເນາະ ຢູ່ຕຳແໜ່ງທີຫົກ ຄືຕຳແໜ່ງທີຫົກນີ້ເປັນຂອງກິ່ງຂອງເມຕິນບໍ່? ຫົກເມຕິວ. ແລ້ວມາບອກຕຳແໜ່ງຂອງພັນທະສາມເນາະ ຄືຢູ່ຕຳແໜ່ງທີໜຶ່ງກໍໜຶ່ງ. ສາຍກາບອນຍາວແມ່ນເທົ່າໃດ? ແປດຕົວແມ່ນບໍ່? ແປດຕົວແມ່ນອົກຕິນ. ເປັນຫຍັງຈຶ່ງລົງທ້າຍວ່າອົກຕິນ? ເພາະວ່າໂຕນີ້ເປັນອັນກີນບໍ່? ມີພັນທະສາມ ເຮົາຈຶ່ງລົງທ້າຍດ້ວຍສະຫຼະອິນ ຄືອົກຕິນ. ໂອເຄ ອົກຕິນເນາະ. ຫ້າເອຕິນແມ່ນໂຕນີ້ ໂຕນີ້ເນາະ. ຫົກເມຕິນແມ່ນຢູ່ຕຳແໜ່ງທີຫົກນີ້ແມ່ນບໍ່? ກິ່ງຂອງເມຕິນໂຕນີ້ ຕຳແໜ່ງທີຫົກ. ໜຶ່ງນີ້ແມ່ນຕຳແໜ່ງຂອງພັນທະຄູ່. ອົກຕິນໂຕນີ້ແມ່ນສາຍກາບອນຍາວໂຕນີ້ມີແປດຕົວ ເຮົາຈຶ່ງລົງທ້າຍຄຳວ່າອົກຕິນ. ໂອເຄ ໃນວິດີໂອນີ້ເຮົາຮຽນເທົ່ານີ້ກ່ອນເນາະ. ແລ້ວຖ້າວ່າຍັງຫົວຂໍ້ໃດທີ່ວ່ານ້ອງໆຢາກແລກປ່ຽນ ຫຼືວ່າຢາກຖາມອາຈານ ກໍສາມາດຄອມເມັນເຂົ້າມາບອກ ແລ້ວກໍຖ້າມັກອາຈານສອນໃນບົດໃດວິຊາໃດ ກໍຊ່ວຍກົດໄລ ແລ້ວກໍກົດຕິດຕາມເນາະ. ຖ້າອາຈານມີວິດີໂອໃໝ່ໆທີ່ວ່າເອົາມາລົງ ນ້ອງໆຈະໄດ້ແຈ້ງເຕືອນໃຫ້ນ້ອງໆເນາະ. ໂອເຄ ວິດີໂອນີ້ເຮົາເອົາເທົ່ານີ້ກ່ອນເນາະ.